ສະບາຍດີ ສະບາຍດີ FC ທຸກຄົນທີ່ເຂົ້າມາເບິ່ງຄລິບຂອງຂຽວເນາະ. ຝາກທຸກຄົນກົດໄລ້ ກົດ Subscribe ເປັນກຳລັງໃຈໃຫ້ແດ່ເດີທຸກຄົນເດີ. ຄືຕອນນີ້ທຸກຄົນ ຄືເສດຖະກິດບໍ່ດີແລ້ວເນາະ ກໍຄືລາວນີ້ເງິນເຟີ້ໜັກ ເລີ່ມຂຶ້ນອີກແລ້ວທຸກຄົນເນາະ. ຈາກກ່ອນໜ້ານີ້ທີ່ແບບຊົງຕົວຢູ່ປະມານ 4-5 ເດືອນເນາະ ແຕ່ວ່າມາຊ່ວງຫຼັງນີ້ເລີ່ມຂຶ້ນອີກແລ້ວທຸກຄົນ. ເຊິ່ງວ່າມັນບໍ່ແມ່ນເລື່ອງປົກກະຕິເນາະ ມັນເປັນເລື່ອງທີ່ມີມາແຕ່ດົນນານແລ້ວ ເງິນເຟີ້ຂອງລາວນີ້ ເພາະວ່າລາວກໍຂາດດຸນການຄ້າກັບຕ່າງປະເທດມາຫຼາຍປີເນາະ ຂາດດຸນມາຕະຫຼອດເນາະ. ດົນໆຊິມີວ່າເກີນດຸນເທື່ອໜຶ່ງທຸກຄົນ. ນຳເຂົ້າຫຼາຍກວ່າສົ່ງອອກເນາະ ນຳເຂົ້າຫຼາຍກວ່າສົ່ງອອກ ເຮັດໃຫ້ເງິນເຟີ້ ເງິນເສື່ອມຄ່າ. ດຽວນີ້ກໍຄືເງິນບໍ່ມີຄ່າ ບໍ່ມີປະເທດໃດທີ່ຈະຮັບແລກປ່ຽນເນາະ. ແລ້ວກະມີຄົນອອກໂຮງຮຽນຫຼາຍທຸກຄົນ ມີຄົນອອກໂຮງຮຽນ ຄົນບໍ່ຮຽນໜັງສືເນາະ ເພາະວ່າບັນຫາເສດຖະກິດ ບັນຫາຄອບຄົວ ບັນຫາ ສ່ວນໜຶ່ງກໍເປັນນຳນັກຮຽນເອງເນາະທຸກຄົນ ທີ່ບໍ່ຢາກຮຽນເນາະ. ບາງທີພໍ່ແມ່ຢາກໃຫ້ຮຽນແຕ່ບໍ່ຮຽນ ເພາະວ່າຫຍັງ? ຮຽນໄປກໍບໍ່ຮູ້ວ່າຈົບມາຊິໄປເຮັດວຽກຫຍັງ ບໍ່ມີວຽກຮອງຮັບ ບໍ່ມີວຽກທີ່ວ່າຊິຮອງຮັບວ່າ ຂ້ອຍຈົບມາຂ້ອຍຕ້ອງມີວຽກຮອງຮັບຢູ່ແລ້ວເນາະ. ແຮງຮ້າຍທຸກຄົນ ວ່າໄທ ຄືປະເທດໄທນີ້ຍັງວ່າສ່ວນຫຼາຍເນາະ ສ່ວນຫຼາຍຍັງວ່າຍັງດີກວ່າຢູ່ບ້ານຢູ່ລາວ ຍັງດີກວ່າຢູ່ປະເທດລາວທຸກຄົນເນາະ. ຄືຊ່ວງນີ້ນະ ຂຽວຮູ້ສຶກວ່າຈິດໃຈຕົວເອງນີ້ບໍ່ດີປານໃດທຸກຄົນ ເພາະວ່າຕື່ນມາແຕ່ລະມື້ນີ້ຟັງແຕ່ຂ່າວຮ້າຍ ບໍ່ມີຂ່າວດີຈັກມື້ເນາະ ບໍ່ມີຂ່າວດີເລີຍ ບໍ່ມີຂ່າວດີເນາະທຸກຄົນ. ມີແຕ່ຂ່າວສົງຄາມ ຂ່າວເສດຖະກິດຕົກຕ່ຳ ຄົນຕົກງານເນາະ ຂາຍຂອງບໍ່ໄດ້ ຂາຍເຄື່ອງບໍ່ໄດ້ເນາະ. ເຊິ່ງຂຽວກະຫົດຫູ່ໃຈທຸກຄົນ ມັນບໍ່ມີຂ່າວດີຈັກມື້ເນາະ. ຄືສະເພາະເລື່ອງສ່ວນໂຕທຸກຄົນ ສະເພາະເລື່ອງສ່ວນໂຕມັນກໍພໍແຮງແລ້ວເນາະ ສະເພາະເລື່ອງສ່ວນໂຕຂອງຂຽວເນີ້ຍ ບໍ່ວ່າຊິເປັນພາລະທາງບ້ານ ແລ້ວກະການກິນ ການຢູ່ ການໃຊ້ເນາະ ການເຮັດວຽກ ເງິນເດືອນເນາະ ມັນກະພໍແຮງແລ້ວທຸກຄົນ. ມາຟັງຂ່າວ ມັນກະແຮງເຮັດໃຫ້ເຮົານີ້ຊິເປັນໂລກຊຶມເສົ້ານະ. ແຕ່ຂຽວກະພະຍາຍາມທີ່ຈະບໍ່ເບິ່ງທຸກຄົນ ຄືຕອນນີ້ຫັ້ນບໍ່ຢາກຕິດຕາມ ຮອດບໍ່ຢາກຕິດຕາມຂ່າວຫຍັງເລີຍ ຄືມັນບໍ່ມີຂ່າວດີຈັກມື້ເນາະທຸກຄົນ. ຊຶ່ງການປະລະການຮຽນຂອງຄົນລາວນີ້ທຸກຄົນ ຄົນລາວນີ້ບາງຄົນນີ້ບໍ່ຈົບປະຖົມເນາະ ບໍ່ຈົບປະຖົມ ບໍ່ນັບເລື່ອງມະຫາວິທະຍາໄລເນາະ ສາມາດສຶກສາຫຍັງບໍ່ໄດ້. ຊຶ່ງມັນມີມາແຕ່ດົນແລ້ວ ແຕ່ຊ່ວງນີ້ນະທຸກຄົນ ຮູ້ສຶກວ່າມັນຈະເລີ່ມໜັກຂຶ້ນ. ຂຽວຮູ້ສຶກວ່າຄົນລາວຊິເລີ່ມຫຼັ່ງໄຫຼກັນມາເຮັດວຽກເຮັດງານຢູ່ປະເທດໄທຫຼາຍຂຶ້ນ. ເພາະວ່າຫຍັງ? ມັນບໍ່ມີວີ່ແວວທີ່ດີຂຶ້ນທຸກຄົນ ເສດຖະກິດຕອນນີ້ນະຂອງລາວເນາະ ເສດຖະກິດຂອງລາວຕອນນີ້ມັນບໍ່ມີວີ່ແວວວ່າຊິດີຂຶ້ນຈັກໜ້ອຍເລີຍ. ຂຽວມີອັດຕາແລກປ່ຽນເງິນທຸກຄົນ ຄືຕອນມື້ນີ້ນະ ຂຽວມີອັດຕາແລກປ່ຽນເງິນກີບລະຫວ່າງກັບເງິນດອນລາ ແລ້ວກະເງິນບາດເນາະ ເງິນປະເທດອື່ນໆ ເງິນຢວນ ເງິນເຢນ ອີ່ຫຍັງກໍແລ້ວແຕ່ທຸກຄົນ ຂຽວມີມາໃຫ້ທຸກຄົນໄດ້ເບິ່ງ ມື້ນີ້ເນາະ ມື້ວານນີ້ 659,000 ກີບຕໍ່ 1,000 ບາດທຸກຄົນ. ມື້ນີ້ທຸກຄົນເບິ່ງເອົາ 655,000 ກີບຕໍ່ 1,000 ບາດທຸກຄົນ. ຄືມັນເລີ່ມຂຶ້ນມາທຸກຄົນເນາະ ມື້ວານນີ້ຂຶ້ນໄປຮອດ 659,000 ກີບຕໍ່ 1,000 ບາດ. ອັນນີ້ເປັນເລດທະນາຄານເດ້ທຸກຄົນ ອັນນີ້ເປັນເລດທະນາຄານ ບໍ່ລວມເລດນອກເນາະ. ຖ້າເປັນເລດນອກນີ້ 700,000 ປາຍແລ້ວທຸກນີ້ 700,000 ກວ່າ ຄືມັນຂຶ້ນແຮງທຸກຄົນເນາະ. ຄົນອອກໂຮງຮຽນກໍຫຼາຍທຸກຄົນ ບໍ່ຮູ້ວ່າມັນຊິດີຂຶ້ນຈັ່ງໃດປະເທດລາວນີ້. ຄືຕອນນີ້ມີຊ່ວງໜຶ່ງມີຂ່າວອອກມາວ່າມັນຊິລົ້ມລະລາຍຄືແບບສີລັງກາບໍ່ເນາະທຸກຄົນເນາະ. ຂຽວມີບົດລາຍງານເນາະ ມີບົດລາຍງານຂອງຢູ່ທີ່ກອງປະຊຸມຂອງປະເທດລາວຫັ້ນແຫຼະທຸກຄົນ ໃຫ້ທຸກຄົນໄດ້ເບິ່ງກັນວ່າ ເພິ່ນເວົ້ານີ້ມັນແມ່ນຄວາມຈິງເນາະທຸກຄົນເນາະ. ເຫດຜົນນັກຮຽນປະລະການຮຽນນີ້ມີສອງອັນເຫດຜົນ. ເຫດຜົນໜຶ່ງກໍແມ່ນຍ້ອນເສດຖະກິດ. ບັນຫາໜຶ່ງທີ່ຂ້າພະເຈົ້າຢາກຂໍສະເໜີຕໍ່ກັບຂົງເຂດວັດທະນະທຳສັງຄົມເນາະ ຄືບັນດາທ່ານໄດ້ລາຍງານຫັ້ນແຫຼະ ວຽກງານການສຶກສາຢູ່ນະຄອນຫຼວງວຽງຈັນຂອງພວກຂ້າພະເຈົ້າເນາະ ໂດຍສະເພາະອັດຕາປະລະການຮຽນຂອງນັກຮຽນຢູ່ໃນຊັ້ນ ມ.ປາຍນີ້ ນັບມື້ນັບເພີ່ມຂຶ້ນ. ເນາະ ຄືບັນດາທ່ານລາຍງານເມື່ອກີ້ນີ້ເນາະ ເພີ່ມຈາກເຈັດເປັນແປດ ອັນນີ້ສະເພາະນະຄອນຫຼວງວຽງຈັນໃດເນາະ ບັນຫາແຂວງອື່ນບາງເທື່ອກໍຊິມີຜົນກະທົບຄືກັນເນາະ. ຮ້າຍແຮງໄປກວ່າຫັ້ນ ຄູອາສາທີ່ພວກເຮົາແກ້ໄຂ ໂດຍສະເພາະຢູ່ໃນດຳລັດເລກທີ 009 ເນາະ ເງິນເດືອນລ້ານຫົກຕໍ່ເດືອນຫັ້ນນະ ມາຮອດປັດຈຸບັນນີ້ລາອອກແລ້ວເດ້ເນາະ. ເຫດຜົນຍ້ອນຄ່າ ມັນບໍ່ສົມດຸນກັບຄ່າຄອງຊີບທີ່ເຂົາເຈົ້າໄດ້ຮັບເນາະ ເພາະສະນັ້ນຕ້ອງໄດ້ອອກໄປຊອກທີ່ບ່ອນທີ່ໄດ້ຮັບເງິນເດືອນຫຼາຍເນາະ. ເພາະສະນັ້ນຈະເຮັດໃຫ້ພວກເຮົານີ້ຂາດຄູສອນໃນຕໍ່ໜ້າຢູ່ນະຄອນຫຼວງວຽງຈັນ. ອັນນີ້ຄືບັນຫາວ່າພວກເຮົາຊິແກ້ແນວໃດເນາະ. ແຕ່ກີ້ວ່າ ໂອ້ ຄູໄດ້ຮັບເງິນເດືອນໜ້ອຍ ບໍ່ໄດ້ຮັບເງິນເດືອນ ມາຮອດປັດຈຸບັນນີ້ ລັດຖະບານ ຫຼືວ່າພວກເຮົາເພີ່ມໃຫ້ເປັນເງິນເດືອນພື້ນຖານ ແລ້ວກໍຍັງບໍ່ສາມາດຢູ່ໄດ້ ກໍຍ້ອນຄ່າຄອງຊີບ ຫຼືວ່າເສດຖະກິດມີຄວາມຝືດເຄືອງຄືແນວນີ້. ອັນນີ້ຄືບັນຫາທີ່ພວກເຮົາຕັ້ງຂຶ້ນ ມາເບິ່ງຕົວຈິງມັນກໍແມ່ນແນວນັ້ນເນາະ. ນອກຈາກນັກຮຽນປະລະການຮຽນແລ້ວ ເຫດຜົນ ບາດນີ້ ເຫດຜົນນັກຮຽນປະລະການຮຽນນີ້ມີສອງເຫດຜົນ. ເຫດຜົນໜຶ່ງກໍແມ່ນຍ້ອນເສດຖະກິດເນາະ ຂອງຜູ້ປົກຄອງນັກຮຽນເອງ ຫຼືວ່າຂອງຄອບຄົວບໍ່ສາມາດສົ່ງເສຍໃຫ້ຮຽນຕໍ່ໄດ້ເນາະ ແລະ ອີກບັນຫາໜຶ່ງກໍແມ່ນຍ້ອນກະໂຕນັກຮຽນເອງ ບັນດາທ່ານເນາະ. ກະໂຕນັກຮຽນເອງບັດຢູ່ບ່ອນໃດ ບໍ່ຕັ້ງບໍ່ໄປໂຮງຮຽນເນາະ ໄປຊຸມແຊວ ໄປມົ້ວສຸມ ກິນນ້ຳກະທ່ອມສຸມກັນ ບັນດາທ່ານ. ອັນນີ້ມັນບັນຫາຢູ່ນະຄອນຫຼວງວຽງຈັນ. ແລ້ວກະການຂາຍນ້ຳກະທ່ອມນີ້ ບໍ່ແມ່ນວ່າຂາຍແບບນັ້ນ ຂາຍຢ່າງເປີດເຜີຍ ນັກຮຽນຊື້ກິນໄດ້ສະບາຍເນາະ. ນັກຮຽນຢູ່ນະຄອນຫຼວງວຽງຈັນກິນຄໍລາເຈນເນາະ ລັກລອບໄປກິນ. ບັນຫາພວກທ່ານກໍອາດຊິເຫັນຢູ່ໃນເຟສຫຍັງຕ່າງໆ. ອັນນີ້ຄືບັນຫາຂອງພວກເຮົາ ວ່າພວກເຮົາຊິເຮັດແນວໃດຕໍ່ກັບບັນຫາທີ່ເກີດຂຶ້ນຢູ່ໃນສັງຄົມຂອງພວກເຮົາ. ອັນນີ້ພວກເຮົາກໍຕັ້ງເປັນບັນຫານຳກັນວ່າຈະແກ້ໄຂແນວໃດເນາະ. ຈະໃຫ້ຂະແໜງການສຶກສາແກ້ໄຂຜູ້ດຽວນີ້ ຂ້າພະເຈົ້າຄິດວ່າຄືຊິເປັນໄປໄດ້ຍາກເນາະ. ນອກຈາກນັ້ນກໍມີສະຖາບັນຄອບຄົວ ສັງຄົມ ອີ່ຫຍັງຕ່າງໆ ຕ້ອງຊ່ວຍກັນ ມັນຈະຄ່ອຍຊິລ່ອນເນາະ. ຄັນຊັ້ນລະແມ່ນປ່ອຍໄປແບບນີ້ກໍຊິບໍ່ລ່ອນແທ້ໃດເນາະ. ຖືວ່າການອັດຕາປະລະນີ້ຍັງສູງ ບໍ່ເວົ້າແລ້ວເລື່ອງຮຽນວິຊາຊີບ ຮຽນມະຫາວິທະຍາໄລແຮ່ງໄກແລະບັນດາທ່ານ ຂະໜາດຮຽນສາມັນສຶກສາຍັງໄປບໍ່ລອດປານນີ້ລະເນາະ. ອັນນີ້ຄືບັນຫາທີ່ພວກເຮົາຕັ້ງຂຶ້ນ. ທຸກຄົນໄດ້ຟັງໄປແລ້ວເນາະ ກໍຄືມັນເປັນບັນຫາຍືດເຍື້ອມາແຕ່ດົນແລ້ວແຫຼະທຸກຄົນ. ບັນຫານີ້ນະ ມັນບໍ່ໄດ້ວ່າເພິ່ງມີເນາະ ບັນຫານັກຮຽນລາອອກ ບໍ່ຮຽນໜັງສື ອອກໂຮງຮຽນກ່ອນເວລາ ກ່ອນມັນຄວນຈະຮຽນຈົບ ໃຫ້ຈົບ ມ.ປາຍເນາະ ຢ່າງຂີ້ລ້າຍຫັ້ນນະ ຕ້ອງໃຫ້ຈົບ ມ.ປາຍທຸກຄົນ. ຄືບາງຄົນ ນັກຮຽນບາງຄົນນີ້ອອກມາບໍ່ໄປໂຮງຮຽນນີ້ ກໍຍ້ອນວ່າໄປກິນນ້ຳກະທ່ອມ ໄປຊຸມແຊວ ໄປກິນເຫຼົ້າ ດື່ມເຫຼົ້າດື່ມເບຍແຫຼະໄປທຸກຄົນ ຢູ່ປະເທດລາວນະເນາະ. ກໍຄືກົດໝາຍຍັງບໍ່ມີ ຍັງບໍ່ເຂັ້ມງວດພໍທີ່ຈະມາຄວບຄຸມເນາະ. ບໍ່ວ່າຊິເປັນບັນຫາເສດຖະກິດສັງຄົມກະເນາະ ມັນຫຼາຍປະເດັນແຮງວ່າຢູ່ປະເທດລາວນີ້ເປັນຫຍັງວ່າມັນເຖິງມາຮອດຈຸດນີ້ທຸກຄົນ ມັນຫາທາງອອກຍາກ ມັນຫາທາງອອກຍາກຕອນນີ້ທຸກຄົນ. ຄົນລາວຄັນເງິນເດືອນບໍ່ຮອດ 3-4 ລ້ານ ດຽວນີ້ໜ້າຈະເປັນ 4 ລ້ານລະທຸກຄົນ. ຄັນບໍ່ຮອດ 4 ລ້ານນີ້ຖືວ່າຢາກຢູ່ຍາກແຮງລະເນາະ. 3 ລ້ານນີ້ ແຕ່ກ່ອນຍັງວ່າ 3 ລ້ານນີ້ຍັງຮ້າຍລະທຸກຄົນ ແຕ່ວ່າດຽວນີ້ເງິນມັນເຟີ້ຂຶ້ນອີກລະທຸກຄົນເນາະ. ບາງຮ້ານຂາຍເຄື່ອງນີ້ ບາງຮ້ານຂາຍຂອງ ເປັນພວກມາມ່າ ເປັນພວກປາກະປ໋ອງນີ້ ບາງຮ້ານນີ້ຂຶ້ນລາຄາໄວ້ຮຽບຮ້ອຍແລ້ວທຸກຄົນ. ຂຶ້ນລາຄາໄວ້ຖ້າລະ ແບບເງິນຍັງບໍ່ເຟີ້ເທື່ອ ແຕ່ວ່າຂຶ້ນລາຄາໄວ້ຖ້າເນາະ. ເພາະວ່າຫຍັງ? ເພາະວ່າເຂົາກະ ຄັນບໍ່ຂຶ້ນຈັກໜ້ອຍ ຄັນເງິນມັນເຟີ້ນະ ເຂົາກະຊິຂາດທຶນຫັ້ນນະ ທຸກຄົນ. ຄັນບໍ່ຂຶ້ນເຂົາພັດຊິຂາດທຶນເນາະ ເພາະວ່າມັນເປັນເງິນໝູນວຽນທຸກຄົນ ມັນເປັນເງິນໝູນວຽນເນາະ ຊື້ມາຂາຍໄປເນາະ. ສິນຄ້າສ່ວນຫຼາຍກໍເອົາມາຈາກໄທແຫຼະເນາະ ເອົາຈາກໄທໄປຂາຍ. ມັນກໍບໍ່ແປກໃຈດອກ ເປັນຫຍັງເຂົາຂຶ້ນລາຄາ ເປັນຫຍັງຄົນລາວຄືແຫ່ມາເຮັດງານຢູ່ປະເທດໄທເນາະ ມາຫຼາຍແຮງຊຸມື້ນີ້ທຸກຄົນເນາະ. ຖ້າວ່າກຳປູເຈຍກໍຊິແບນສິນຄ້າໄທເນາະ ເອົາຄົນປະເທດຕົວເອງກັບບ້ານເນາະ ກໍບໍ່ຕ້ອງເປັນຫ່ວງທຸກຄົນ ຍັງມີພະມ້າ ມີລາວ ມີແຮງງານລາວ ມີແຮງງານມຽນມາຢູ່ເນາະ ທີ່ພ້ອມທີ່ຈະມາເຮັດວຽກຢູ່ປະເທດໄທ ເຮັດງານຢູ່ປະເທດໄທ ຫາເງິນຢູ່ປະເທດໄທນີ້. ບາງຄົນ ຄົນລາວນີ້ມີເງິນມີທອງ ມີກິນມີໃຊ້ ກໍຍ້ອນມາທຳງານຢູ່ປະເທດໄທ ມາເຮັດວຽກຢູ່ປະເທດໄທ ມີເງິນມີເກັບສົ່ງທາງບ້ານທຸກຄົນເນາະ. ປະເທດໄທນີ້ເປັນປະເທດທີ່ວ່າມີບຸນຄຸນແຮງ ບຸນຄຸນຕໍ່ຄົນລາວ ລວມກະທັ່ງຂຽວເອງເນາະ. ເປັນປະເທດທີ່ມີແຜ່ນດິນສັກສິດທຸກຄົນ, ເປັນແຜ່ນດິນທີ່ສັກສິດແຮງເນາະ. ໃຜມາຢູ່ກະ ຄັນບໍ່ຂີ້ກຽດຂີ້ຄ້ານເນາະ ມີຢູ່ມີກິນຢູ່ປະເທດໄທ. ຄົນລາວນີ້ອິດສາຄົນໄທເນາະທຸກຄົນ, ອິດສາຄົນໄທ, ຄົນໄທມີຢູ່ມີກິນ. ປະເທດໄທນີ້ ຂຽວເຊື່ອວ່າບໍ່ແມ່ນແຕ່ໂຕຂຽວດອກທີ່ວ່າບໍ່ຢາກກັບບ້ານໂຕເອງ ແລ້ວກະຢາກຢູ່ປະເທດໄທ ແລ້ວກະຢາກປ່ຽນສັນຊາດ ຢາກມາເປັນຄົນໄທທຸກຄົນເນາະ. ບາງຄົນນີ້ມາຢູ່ໄທດົນລະແຮ່ງ ຄວາມຄິດນີ້ບໍ່ຢາກກັບບ້ານ ບໍ່ຢາກໄປຢຽບແຜ່ນດິນໂຕເອງ. ບໍ່ແມ່ນວ່າບໍ່ຮັກປະເທດໂຕເອງເດ້ທຸກຄົນ, ກໍຮັກຄືເກົ່າຫັ້ນແຫຼະ, ຮັກບ້ານເກີດເມືອງນອນຂອງໂຕເອງຄືເກົ່າຫັ້ນແຫຼະ, ກໍບໍ່ໄດ້ຖິ້ມໄດ້ປະປະເທດໂຕເອງ, ແຕ່ວ່າເຮົາຮູ້ສຶກວ່າມາເຮັດງານຢູ່ປະເທດໄທແລ້ວ ເຮົາມີກິນມີເກັບທຸກຄົນ. ມາປະເທດໄທເຮົາໄດ້ປະສົບການ ໄດ້ວິທີການດຳລົງຊີວິດເນາະ, ໄດ້ຄວາມຄິດໃໝ່ໆທຸກຄົນ, ໄດ້ປະສົບການໃໝ່ໆໃຫ້ກັບໂຕເອງເນາະ. ເປັນປະເທດທີ່ໃຜໆກໍຢາກມາຢູ່ເນາະທຸກຄົນ, ໃຜໆກໍຢາກມາເຮັດງານເຮັດວຽກຢູ່ປະເທດໄທເນາະທຸກຄົນ, ບໍ່ວ່າຈະເປັນລາວ, ພະມ້າ, ກຳປູເຈຍເນາະ, ອ້ອມຂ້າງເນາະ, ປະເທດອ້ອມຂ້າງໄທ, ບໍ່ວ່າຈະເປັນລາວທຸກຄົນ, ລາວກໍເງິນເຟີ້ ເສດຖະກິດບໍ່ດີເນາະ. ຄືພະມ້າກໍມີການສູ້ຮົບກັນພາຍໃນປະເທດເອງທຸກຄົນ. ກຳປູເຈຍກະ ລັດຖະບານກະເນາະ ເຮັດໃຫ້ປະຊາຊົນໂຕເອງນີ້ລຳບາກເນາະທຸກຄົນ. ອັນນີ້ເປັນປະເທດອ້ອມຂ້າງປະເທດໄທເນາະ, ມີແຕ່ປະເທດທີ່ແບບບໍ່ດີເນາະ, ເສດຖະກິດບໍ່ດີ, ວ່າໄທບໍ່ດີແລ້ວ ໂອ້ຍ ໄປເບິ່ງອ້ອມຂ້າງ, ໄປເບິ່ງປະເທດອ້ອມຂ້າງ ແຮ່ງເປັນຮ້າຍເນາະທຸກຄົນ, ຍົກເວັ້ນອັນມາເລເຊຍເນາະ, ປະເທດມາເລເຊຍເສດຖະກິດເຂົາດີເນາະ, ປະເທດເຂົາດີ, ເສດຖະກິດບ້ານເຂົາດີເນາະ, ແຕ່ວ່າມາເບິ່ງອ້ອມຂ້າງປະເທດໄທ ສ່ວນຫຼາຍເສດຖະກິດບໍ່ດີເບິດທຸກຄົນເນາະ. ອັນນີ້ເປັນຂໍ້ຄິດທີ່ຂຽວຢາກນຳມາສະເໜີມື້ນີ້ທຸກຄົນ, ວ່າຕອນນີ້ນະ ຂຽວກະຮູ້ສຶກວ່າຊິເປັນໂລກຊຶມເສົ້າຍ້ອນທຸກຄົນ. ເບິ່ງຂ່າວ ເບິ່ງຂ່າວສານແຕ່ລະມື້ນີ້ກະມີແຕ່ຂ່າວບໍ່ດີທຸກຄົນ, ມີແຕ່ຄົນຕົກງານ, ຄົນບໍ່ມີງານທຳ, ເສດຖະກິດບໍ່ດີເນາະ, ນັກທ່ອງທ່ຽວຫົດຫາຍທຸກຄົນ, ນັກທ່ອງທ່ຽວຈີນໄມ່ມາ ນູ້ນນີ້ນັ້ນນະ ຄືຫຼາຍແຮງເນາະ, ມີແຕ່ຂ່າວແບບສົງຄາມ, ບໍ່ວ່າຈະເປັນໄທກັບກຳປູເຈຍ ຕອນນີ້ກໍຍັງຕຶງກຳລັງກັນຢູ່ທຸກຄົນເນາະ, ຢູເຄຣນກັບຣັດເຊຍ, ອິດສະຣາເອວ, ອີຣັກ, ອີຣານ, ພວກຕາເວັນອອກກາງກໍ ໂອ້ຍ ສູ້ຮົບກັນທຸກຄົນ. ໂອ້ຍ ກໍເປັນກຳລັງໃຈໃຫ້ກັບທຸກຄົນເນາະ, ເປັນກຳລັງໃຈໃຫ້ກັບທຸກຄົນທີ່ສູ້ຊີວິດທຸກຄົນ. ກໍຂໍໃຫ້ທຸກຢ່າງນີ້ມັນຜ່ານໄປດ້ວຍດີທຸກຄົນເນາະ, ເຊຟໆຕົວເອງໄວ້ທຸກຄົນຍຸກນີ້ນະ, ບໍ່ຮູ້ວ່າລວຍກັບຕາຍນີ້ອີ່ຫຍັງຊິມາກ່ອນກັນນະທຸກຄົນເນາະ. ສຳລັບຄລິບນີ້ຂຽວຕ້ອງຂໍຂອບໃຈເນາະ ທຸກຄົນທີ່ເຂົ້າມາຮັບຊົມຮັບເບິ່ງຄລິບຂອງຂຽວຕັ້ງແຕ່ຕົ້ນຈົນຈົບຄລິບ. ຫາກຄິດເຫັນຈັ່ງໃດກໍສາມາດຄອມເມັນເນາະ ຕິຊົມຂຽວມາໄດ້ເນາະ, ຖ້າຫາກຂຽວກໍຈະໄປຕອບດ້ວຍຕົວເອງນີ້ແຫຼະນະທຸກຄົນເນາະ. ມື້ນີ້ຕ້ອງຂໍໂຕລາໄປກ່ອນເດີ, ຂອບໃຈເດີ.